ສະບາຍດີຈ້າທຸກຄົນ ມາພໍ້ກັບຊ່ອງບຸນອິນດີ້ເນາະ ມື້ທີສາມເນາະທຸກຄົນ. ມື້ນີ້ກະເປັນມື້ແຫ່ກັນຫຼອນເນາະທຸກຄົນ ມື້ສຸດທ້າຍແລ້ວເນາະ ກ່ອນຊິໄດ້ຈົບບຸນບ້ານເນາະ. ໂອ້ ສາມມື້ເລີຍເນາະ ງານນີ້ສຸດຍອດ ບຸນບ້ານຂ້ອຍສາມມື້ສາມຄືນ ວ້າຍ ຂະໜາດເລີຍ. ໄປທຸກຄົນ ກຳລັງຕື່ນ ຊິພາໄປເບິ່ງຢູ່ເຮືອນນະເນາະ ຕັ້ງແຫ່ກັນຫຼອນນະທຸກຄົນ ຢູ່ເຮືອນລຸງເຮົາເອງຢູ່ນີ້ເນາະ. ຕອນນີ້ກຳລັງຕື່ນ ກໍຊິພາທຸກຄົນໄປເລີຍເນາະ ໄປເບິ່ງໄປຊົມບັນຍາກາດເນາະ ການແຫ່ກັນຫຼອນເຂົ້າເມືອໃນບ້ານເນາະ ຊິເປັນຈັ່ງໃດ. ເຂົ້າເມືອວັດອີກຮອບທີຫຼັງເນາະ ຮອບໜຶ່ງ ກໍຊິໄດ້ຈົບງານ. ໂອ້ ຄັກຂະໜາດເລີຍ ສາມມື້ສີ່ມື້ ຈວດກັນເປັນຈວດເລີຍ ມ່ວນເປັນມ່ວນເນາະ. ໄປ ຊິພາໄປເບິ່ງກັນເລີຍເນາະ. ບາງທີໄປຮອດພຸ້ນມັນກະຊິ ເຂົາເປີດເພງມັນອາດຊິຕິດລິຂະສິດເນາະ ເຮົາກະຊິໄດ້ເອົາກັບມາພາກເອົາອີກເນາະທຸກຄົນ. ຈັກອັນນະ ພຸ້ນແຫຼະ ຖ່າຍສົດໆໃຫ້ເບິ່ງເນາະ ຢ້ານມັນຕິດລິຂະສິດເພງເນາະ. ໄປ ຕື່ນແລ້ວ ເຮົາກະອາບນ້ຳ ຕຽມໂຕຮຽບຮ້ອຍເນາະ ກະແຕ່ງໂຕທຳມະດາໃນມື້ນີ້ ບໍ່ແຕ່ງໂຕຫຍັງມາກມາຍເນາະ. ພາໄປເຊຍໜ້າຮ້ານ ຢູ່ໃນບ້ານເນາະ ທີມງານອ້າຍນ້ອງຢູ່ພຸ້ນຄືຊິເອົາດົນຕີໄປນະທຸກຄົນ ເອົາຕູ້ເອົາແອມໃສ່ລົດແຫ່ໄປເລີຍເນາະທຸກຄົນ. ດຽວໄປຟ້ອນກັນຢູ່ໃນວັດພຸ້ນແຫຼະ. ໄປ ດຽວຊິພາໄປເບິ່ງເລີຍເນາະ ຕັດພາບໄປພຸ້ນເລີຍເນາະ. ຖ້າມີຕິດລິຂະສິດ ເຮົາກະຊິບໍ່ໄດ້ຖ່າຍໃຫ້ເບິ່ງເນາະ ຊິຖ່າຍເອົາເລັກໆນ້ອຍໆ ແລ້ວກະຊິພາກເອົາໃຫ້ເບິ່ງເນາະ ແລ້ວກະໄປຕຽມໂຕຫຼິ້ນຢູ່ວັດພຸ້ນເລີຍເນາະ ແຫ່ໄປວັດເລີຍເນາະ. ຕອນນີ້ກະປະມານ 11 12 ໂມງເນາະ ກຳລັງທ່ຽງ ກະຊິໄປຕັ້ງກັນຫຼອນນຳເພິ່ນ. ໄປ ລຸຍອີກມື້ສຸດທ້າຍ ຢູ່ບໍ່ໄກປານໃດ. ຕອນນີ້ກະຕັດພາບມາຮອດເຮືອນອັນນາລຸງທີ່ວ່າຕັ້ງກັນຫຼອນນະເນາະທຸກຄົນ. ຕອນນີ້ກະມີຜູ້ນັ່ງເນາະ ທີມງານເອື້ອຍເນາະ ນີ້ກະມານັ່ງຢູ່ອັນນີ້ເນາະ ເພື່ອເກັບນັ້ນນີ້ແຫຼະທຸກຄົນ ຜູ້ເຂົ້າມານະ ເຮັດກັນຫຼອນນຳກັນເນາະ. ນີ້ຕົ້ນເງິນຕົ້ນທອງນີ້ແຫຼະທຸກຄົນ. ຕອນນີ້ກະຍັງຊ່ວງທຳມະດາເນາະ ຊ່ວງເພນເນາະທຸກຄົນ ກະຍັງບໍ່ທັນມີພີ່ນ້ອງເຂົ້າມາເຮັດຫຼາຍປານໃດເນາະ ກະຍັງບໍ່ທັນມາໂມທະນານຳຫັ້ນແຫຼະທຸກຄົນ. ນີ້ກະເອື້ອຍເປັນຜູ້ຖ້າເນາະ ສອງເອື້ອຍນີ້ກະໂສດແລ້ວນີ້ທຸກຄົນນີ້ ໂປຣໂມດເອື້ອຍເນາະ. ນີ້ບັນຍາກາດເນາະທຸກຄົນ ກະເຮັດນະ ຕົ້ນເຮັດຫຍັງນີ້ຮຽບຮ້ອຍເນາະ ກະມານັ່ງຈິບເບຍກັນນຳເນາະ ກັບທີມງານລຸງເນາະ. ນີ້ທີມງານລຸງ ທີມງານອ້າຍເນາະ ມານັ່ງຈິບເບຍກັນກ່ອນ ຈັກຄາວຊ້ຳໄດ້ໄປເນາະທຸກຄົນ. ນີ້ກະມານັ່ງຊຸມແຊວ ແລ້ວກະເວົ້າໂອ້ລົມກັນໜ້ອຍໜຶ່ງທຸກຄົນເອີຍ ເວົ້າເລື່ອງນັ້ນເລື່ອງນີ້ຫັ້ນແຫຼະທຸກຄົນ. ນີ້ທາງນີ້ກະເມົາຮຽບຮ້ອຍເນາະ ນີ້ກະລູກເຮົາຜູ້ໜຶ່ງຄືກັນ ເມົາຮຽບຮ້ອຍດະ ມາກ່ອນໝູ່ກະຕ້ອງເມົາກ່ອນໝູ່ເນາະ. ນີ້ກະຊິເປັນຕົ້ນແຫ່ກັນຫຼອນເນາະ ມື້ແຫ່ກັນຫຼອນທຸກຄົນເອີຍ. ວ້າວ ມາເບິ່ງນຳກັນເນາະ ວ່າຊິເປັນຈັ່ງໃດຕໍ່ເນາະທຸກຄົນ. ຫຼັງຈາກທີ່ເຮົາກິນເຫຼົ້າກິນເບຍ ຫຼືວ່າຕັ້ງກັນຫຼອນຢູ່ນີ້ແລ້ວ ແລ້ວກະຕອນແຫ່ຊິເປັນຈັ່ງໃດກະຕິດຕາມເບິ່ງຕອນຕໍ່ໄປພຸ້ນແຫຼະທຸກຄົນ. ຕອນນີ້ກະຊິເອົາບັນຍາກາດຕອນນີ້ກ່ອນເນາະ ຕອນເຮັດກັນຫຼອນຢູ່ເຮືອນລູກເນາະ ຕັ້ງກັນຫຼອນຢູ່ເຮືອນລູກທຸກຄົນເອີຍ. ນີ້ກະມາເບິ່ງບັນຍາກາດນຳກັນທຸກຄົນເອີຍ. ວ້າວ ມື້ນີ້ກະມາເຮັດອັນນະ ກັນຫຼອນ ແຫ່ກັນຫຼອນນຳເພິ່ນເນາະ ນຳລູກຄືກັນ ກະຊິມາຖ່າຍບັນຍາກາດໃຫ້ເບິ່ງເນາະ ຊ່ວງແຫ່ໄປນຳເນາະ ຢູ່ໃນວັດໃນວາຫັ້ນແຫຼະທຸກຄົນ. ອີ່ຫຍັງກະຕາມຊ່າງເນາະ ເພາະວ່າເຮົາກະຊິໄດ້ພາກເອົາຫັ້ນແຫຼະທຸກຄົນ. ຕອນນີ້ກະຕັດພາບມາທາງນີ້ເນາະ ສາວໆສາມຄົນກະມານັ່ງຈິບເບຍນຳຄືກັນເນາະ. ນີ້ເດ້ ສາມສາວ ສາວເດືອນ ສາວໂບ ສາວກຸ້ງເນາະ ສາມສາວທີ່ປັກດອກໄມ້ນຳກັນໃນອັນນາ ມື້ນັ້ນແຫຼະ ມື້ທຳອິດ ມື້ກິນຊີ້ນເນາະ ມື້ອັນນັ້ນແຫຼະເນາະ. ທຸກຄົນຖ້າເບິ່ງຄລິບກະຊິເຫັນຫັ້ນແຫຼະ. ນີ້ບັນຍາກາດ ກະມານັ່ງຖ້າລົມກັນເລັກໆນ້ອຍໆເນາະ ຖ້າຜູ້ເຂົາມາ ອັນນັ້ນແຫຼະທຸກຄົນ ມາອັນນັ້ນ ອະນຸໂມທະນານຳເນາະ ເຮັດກັນຫຼອນໃນມື້ແຫ່ກັນຫຼອນນີ້ເນາະ. ຕອນນີ້ກະອ້າຍນ້ອງກະມາແລ້ວເນາະ ນີ້ກະອ້າຍແປະ ແລ້ວກະອ້າຍຊຽນ ແລ້ວກະທີມງານເນາະ ກະເລີ່ມມາກັນແດ່ແລ້ວເນາະທຸກຄົນ ກະເລີ່ມເຊົ້າເນາະ ທາງຜູ້ກະມາລະ. ນີ້ສາວສອງສາມສາວເນາະ ຍິ້ມເບຍ ຍິ້ມນຳ ແລ້ວກະກິນເບຍນຳເນາະ. ກະເວົ້າຜິດເວົ້າພາດເນາະ ກະຂໍໂທດຂໍອະໄພເນາະທຸກຄົນ. ໃນສາວກຸ້ງຈັບເບຍເນາະ ນີ້ ຕອນນີ້ກໍເລີ່ມຢາກວ່າມາເກືອບຄົບນັ້ນແລ້ວເນາະທຸກຄົນ ຄົບທີມແລ້ວເນາະ ຍັງອີກບໍ່ດົນກໍຊິໄດ້ແຫ່ໄປວັດລະທຸກຄົນເອີຍ. ດຽວຊິຖ່າຍບັນຍາກາດໃຫ້ເບິ່ງອີກຈັກເລັກຈັກນ້ອຍເນາະ. ຕອນນີ້ກໍເລີ່ມຍຶມຍຳກັນເລີ່ມນັ້ນແຫຼະທຸກຄົນເອີຍ. ຕອນນີ້ກໍຕັດມາກໍ 3-4 ໂມງແລ້ວແຫຼະ 3 ໂມງ 4 ໂມງເນາະ. ເດ້ ທາງນັ້ນກໍນັ່ງຖ້າເນາະ ຫ້າຫົກຄົນທາງພຸ້ນເນາະທຸກຄົນ. ມາກໍເກືອບຄົບແລ້ວ ໃກ້ຊິໄດ້ແຫ່ໄປແລ້ວທຸກຄົນ. ດຽວເຮົາກໍມາເບິ່ງກັນຍາວໆກັນເລີຍເນາະ. ຕົ້ນເງິນຕົ້ນທອງກໍຍາວອຽດດຽດເນາະ. ໂອ້ໂຫ ສຸດຍອດ. ຕອນນີ້ກໍໄດ້ເວລາແລ້ວທຸກຄົນເອີຍ ໄດ້ເວລາເມົາແລ້ວທຸກຄົນເອີຍ. ກໍເລີ່ມຍຶມໆກັນໄປນຳລະທຸກຄົນ. ນີ້ ທາງນີ້ກໍ ນີ້ ກັນດອນເຮົາ ຕົ້ນເງິນກໍຈວດໄປທຸກຄົນເອີຍ. ນີ້ ສຸດຍອດ ມາຫຼາຍຄົນແລ້ວເນາະ ທັງພໍ່ແມ່ພີ່ນ້ອງເຮົາກໍໄດ້. ນີ້ ເຫັນບໍ່ ຊິຖ່າຍບັນຍາກາດໃຫ້ເບິ່ງເນາະ ຕອນນີ້. ມື້ນີ້ເຮົາກໍມີລົດແຫ່ນະທຸກຄົນ ເອົາຕູ້ມາສອງໜ່ວຍ. ນີ້ ຜູ້ເຖົ້າຜູ້ແກ່ເນາະ ມານັ່ງຖ້າ ຊ້ຳໄດ້ແຫ່ໄປວັດເນາະ ໄປນຳກັນ. ວ້າວ ຄັກໂພດນາ. ບັນຍາກາດມັນກໍຕິດເພງເດີທຸກຄົນ ກໍຊິພາກເອົາໄວ້ຍາວໆຈັ່ງຊີ້ແຫຼະ. ປິດສຽງໄວ້ນຳເນາະ ບໍ່ຢາກໃຫ້ມັນຖືກຕິດລິຂະສິດເພງ ຫຼືວ່າດົນຕີອັນນັ້ນແຫຼະ ພິນແຄນຫັ້ນແຫຼະທຸກຄົນ ຕາມເປີດໃນງານໃນອີ່ຫຍັງນີ້ແຫຼະ. ຄັນເສບສົດກໍຊິບໍ່ວ່າຫຍັງດອກທຸກຄົນ ກໍຊິປ່ອຍຍາວໆໄປເລີຍເນາະ. ແຕ່ວ່າມັນມີເພງ ມີອັນນີ້ນຳເນາະທຸກຄົນ ມີເພງຕິດລິຂະສິດ ກໍເລີຍມາຝາກເອົາໃຫ້ທຸກຄົນໄດ້ເບິ່ງໄດ້ຊົມບັນຍາກາດເນາະ ໃນຕອນຢູ່ເຮືອນປ້າລຸງເນາະ ບ່ອນຕັ້ງແຫ່ກັນດອນນີ້ແຫຼະທຸກຄົນ. ກໍຊິມີພີ່ນ້ອງກໍມາຮຽບຮ້ອຍເນາະ ມາຫຼາຍລະ. ອີກຈັກໜ່ອຍກໍຊິພາທຸກຄົນໄປແຫ່ເລີຍເນາະທຸກຄົນ. ກໍຊິໄດ້ພາກກັນຍາວເລີຍຄືເກົ່າຫັ້ນແຫຼະທຸກຄົນເອີຍ ເພາະວ່າເພງເຮົາກໍເປີດເລື້ອຍ ຕິດລິຂະສິດເລື້ອຍຢູ່ເນາະທຸກຄົນ. ວ້າ ຕິດເນາະ ນີ້ ໂອ້ ທາງນັ້ນກໍຈວດຢ່າງດຽວເນາະ ເມົານຳ ແລ້ວກໍທາງອ້າຍຊຽນກໍຮ້ອງເພງເລີຍເນາະ. ຕອນນີ້ກໍຖືວ່າເລີ່ມເມົາແລ້ວທຸກຄົນເອີຍ ເມົາແຮງເຕີບແລ້ວເນາະ ຈົນໄດ້ຟິວແລ້ວນະທຸກຄົນ. ອ້າຍຊຽນກໍໄດ້ຮ້ອງເພງເສີຍ ເພິ່ນກໍໄດ້ ວ້າວ ບໍ່ທຳມະດາເລີຍແຫຼະ. ເອົາ ມາຊົມບັນຍາກາດນຳກັນເລີຍເນາະທຸກຄົນ. ຕອນນີ້ກໍຖືວ່າໄດ້ປະມານນັ້ນລະເນາະທຸກຄົນ ປະມານໜຶ່ງລະທຸກຄົນເອີຍ ນັ່ງຢູ່ນີ້ກໍໄດ້. ຕອນນີ້ກໍກຳລັງມາຫຼາຍໆຄົນເນາະ ກິນເບຍໃຫ້ຍຶມກ່ອນ ມັນຈັ່ງມ່ວນເນາະ ແຫ່ກັນດອນໄປກໍໄດ້. ວ້າວ ຜູ້ເມົາກໍສຸດຍອດເລີຍເນາະ ຈວດພີ່ນ້ອງເອີຍ ເທິງຮ້ອງ ເທິງລຳ ເທິງຟ້ອນ ເທິງເຕັ້ນເນາະ ມ່ວນຈວດກັນໄປເລີຍທຸກຄົນເອີຍ. ຄັກໆໆໆ ເອົາ ຕັດພາບໄປແຫ່ກັນດອນເລີຍເນາະທຸກຄົນບັດນີ້. ເອົາລະທຸກຄົນ ຕອນນີ້ກໍຖືວ່າກຳລັງຊິອອກແຫ່ອັນນັ້ນເນາະ ແຫ່ກັນດອນ ກໍຊິມີສຽງເພງສຽງຫຍັງແຫຼະເນາະ. ກໍໄດ້ເວລາສົມຄວນແລ້ວເນາະ ນີ້ເດ້ ຕົ້ນກຳລັງຊິແຫ່ເນາະ ກຳລັງຊິແຫ່ເຂົ້າໄປໃນວັດ. ດຽວໄປພໍ້ ດຽວຖ່າຍໄປເລີຍເນາະທຸກຄົນ. ໄປຊິເວົ້າ ໄປເວົ້າເນາະ ທີ່ໄດ້ຊຽນໄດ້ຊິເວົ້າ ໄປກ່ອນເດີນະນີ້ ໄປຂີ່ລົດໄປ. ໄມ້ເດີ ສຽງໄມ້ ໂດຍ ໂດຍ ໂດຍ. ເອົາ ຕອນນີ້ກໍຊິແຫ່ກັນດອນເຂົ້າໄປວັດແລ້ວເນາະ. ກຳລັງກະກຽມ ເອົາ ໄປຈວດກັນຢູ່ໃນວັດເລີຍເນາະ. ທີມງານເພິ່ນໃສ່ເຮົາເນາະ ກຳລັງກະກຽມ ຈວດກັນໄປເລີຍເນາະ. ກໍຊິມີສຽງດົນຕີ ສຽງຫຍັງແຫຼະ ໄປນຳກັນ. ຕຽມ ວ່າງໄປນຳກັນເນາະ. ໂອ້ຍ ຈອດຢູ່ໃສລະ ເອົາມາຊິ ບໍ່ມີ ບໍ່ມີ. ເຮີ້ຍ ເຮີ້ຍ ເຮີ້ຍ. ເອົາລະພີ່ນ້ອງເນາະ ແຫ່ໄປນຳກັນ. ທຸກຄົນ ຕອນນີ້ກໍມາຮອດວັດເປັນທີ່ຮຽບຮ້ອຍເນາະ. ຕອນນີ້ກຳລັງຖ້າອັນນາປູ່ຢູ່ເນາະທຸກຄົນ. ກະພ້ອມຖ້າປູ່ເພິ່ນມາເນາະ ກະຊິແຫ່ອັນນັ້ນເນາະທຸກຄົນ ແຫ່ປູ່ອ້ອມວັດເນາະ ຫຼືວ່າອ້ອມຫົວແຈກເນາະທຸກຄົນ. ແລ້ວກະມາເບິ່ງນຳກັນທຸກຄົນ. ຕອນນີ້ກະຍັງຖ້າກັນເນາະ ພ້ອມຖ້າປູ່ຖ້າອັນນີ້ແຫຼະ ຈັກຄາວໜຶ່ງທຸກຄົນ. ດຽວຊິພາເບິ່ງອີກ ຖ່າຍໃຫ້ເບິ່ງບັນຍາກາດອີກເນາະທຸກຄົນ. ປາດ ຊິມ່ວນຊິຊື່ນສ່ຳໃດກໍມາເບິ່ງນຳກັນເນາະ. ວ້າ ຕອນນີ້ກໍຍັງມ່ວນລະພໍແຮງເນາະທຸກຄົນ. ເພາະວ່າກິນມາແຕ່ເຮືອນລະເນາະ ກໍຖືວ່າຍຶບແດ່ລະເນາະທຸກຄົນ ວ່າໄດ້ທີ່ໄດ້ທາງວ່າຊັ້ນຊະ. ນັບຈາກເວລານີ້ໄປເນາະທຸກຄົນ ກໍແຮ່ງຊິມ່ວນກວ່ານີ້ເດີທຸກຄົນ. ຖ້າໃຜເບິ່ງຄລິບນີ້ຈົບກໍຖືວ່າໄດ້ບຸນນຳກັນເດີ. ເນາະ ມື້ນີ້ກໍມາເອົາບຸນເອົາສິນເນາະ ແຕ່ວ່າສຳລັບມາບຸນມື້ນີ້ກໍຊິມີເຫຼົ້າມີເບຍນຳເນາະທຸກຄົນ. ນີ້ບັນຍາກາດກໍສຸດຍອດເລີຍແຫຼະຕອນນີ້ກໍໄດ້. ຝາກເອົາກ່ອນຈັກໜ້ອຍໜຶ່ງ ຈັ່ງຊິປ່ອຍສຽງສົດໃຫ້ເບິ່ງເນາະ ເປີດຟິນໃຫ້ຟັງເນາະທຸກຄົນ. ວ້າວ ຊິມ່ວນຊິຊື່ນສ່ຳໃດກໍຕ້ອງລອງເບິ່ງນຳກັນເນາະ. ນີ້ບັນຍາກາດໃນການຖ້າປູ່ມາເນາະທຸກຄົນ ກໍຊິປະມານນີ້ແຫຼະທຸກຄົນເອີຍ. ມ່ວນບ້ານເຮົາ. ວ້າວ ຈັກມາຮອດວັດນີ້ກໍ ອູ້ ພີ່ນ້ອງມາມ່ວນມາຊື່ນນຳກັນຫຼາຍເນາະ. ປາດ ຕິໂທ້ ນີ້ເລີຍ ບັນຍາກາດໂຄດດີເລີຍແຫຼະ. ຍາມມື້ແລງແລ້ວ ອາກາດມັນກໍດີແດ່ແຫຼະເນາະທຸກຄົນ. ກໍຖືວ່າໄດ້ເວລາສົມຄວນເຕີບເນາະ. ປາດ ຕິໂທ້ ເອົາ ມາຍ່າງມາມ່ວນນຳກັນພີ່ນ້ອງ. ໄດ້ເວລາແລ້ວແຫຼະທຸກຄົນເອີຍ. ໄປ ຕູດຍ້າຍສາຍສວຍເນາະ ເພາະວ່າປູ່ເພິ່ນກໍເລີ່ມມາແລ້ວແຫຼະ. ມື້ນີ້ກໍໄດ້ເອົາກຽນຜູ້ໃດມາກັນນະ ແຫ່ປູ່ເນາະ. ມີກຽນມີອີ່ຫຍັງຜູ້ໃດ. ນີ້ ມັນຍັງວ່າ ຍັງຟ້ອນກັນມ່ວນຊື່ນຢູ່ເນາະ. ໄປຊົມບັນຍາກາດນຳກັນທຸກຄົນ. ຕອນນີ້ກໍກຳລັງເລີ່ມແຫ່ກັນເລີຍເນາະທຸກຄົນ. ນີ້ກໍມີກຽນ ແລ້ວກໍງົວເຖິກສອງໂຕເນາະທຸກຄົນ. ນີ້ ໄດ້ນະ ແກ່ກຽນເນາະ. ນີ້ ວ້າວ ກຳລັງເລີ່ມແຫ່ກັນເລີຍເນາະ. ປາດ ຕິໂທ້ ມ່ວນຊື່ນໄປນຳເນາະ. ອັນນີ້ກໍທີມງານໝື່ນໄຊແດ່ ແລ້ວກໍມາລວມກັນເນາະ ກັບທີມງານທາງບ້ານເນາະ ກໍມາແຫ່ນຳກັນເນາະທຸກຄົນ. ນີ້ກໍທີມງານໝື່ນໄຊເນາະ ແຫ່ຕົ້ນໝື່ນໄຊຫັ້ນແຫຼະ ແລ້ວກໍມາຮ່ວມກັນຢູ່ທາງໃນບ້ານເນາະ. ກໍຊິເປັນແບບນີ້ເນາະ ກໍຫຼາຍເຕີບເນາະ ມ່ວນໄປນຳກັນ. ປາດ ຕິໂທ້ ບັນຍາກາດຄັກຂະໜາດເລີຍ. ໂອ້ ມາເບິ່ງນຳກັນພີ່ນ້ອງ. ອ້ຍ ມ່ວນຫຼາຍເນາະ. ເອົາລະທຸກຄົນ ຕອນນີ້ກະແຫ່ຮຽບຮ້ອຍແລ້ວທຸກຄົນເນາະ ກຳລັງຊິມາເນາະ. ຍັງບໍ່ຮູ້ເນາະ ຂ້ອຍກະບໍ່ຮູ້ຄືກັນເນາະ ພິທີເນາະ ແຕ່ວ່ານີ້ກະຮຽບຮ້ອຍເນາະ ແຫ່ກັນແລ້ວເນາະ ຊິມາເຮັດພິທີຫຍັງແດ່ເນາະ. ມ່ວນເປັນມ່ວນເລີຍທຸກຄົນເອີຍ. ຕຽມຂຶ້ນຈັກໜ່ອຍ ຕຽມໄມ້ ຕຽມໄມ້ ຕຽມໄມ້ຂຶ້ນ ຕຽມໄມ້ຂຶ້ນ. ກຳລັງຊິເຮັດພິທີເນາະທຸກຄົນ ກະມ່ວນໄປຈວດໆ. ຫຼັງຈາກແຫ່ແລ້ວເນາະທຸກຄົນ ກະມາເຮັດພິທີເນາະ ມອບນີ້ແຫຼະ ມອບຕົນມອບນີ້ໃຫ້ອັນນັ້ນເນາະ ປູ່ເນາະທຸກຄົນ ກະຊິມານັ່ງສະມາທິອັນນີ້ເນາະ ຟັງເທດໜ້ອຍໜຶ່ງທຸກຄົນເອີຍ. ກະງານນີ້ກະຈົບໄປພໍດີເນາະ ງານບຸນບ້ານເຮົາ. ຂອບໃຈຫຼາຍໆເນາະ ທີ່ເຂົ້າມາຕິດຕາມຮັບຊົມເນາະທຸກຄົນ. ບາຍບາຍ ພົບກັນໃນຄລິບໜ້າ.